ເບິ່ງແຕ່ສອງມື ດຳປຶດປືເລີຍ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກ ຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ກະຕອນນີ້ຄູດອຍຢູ່ທີ່ບ້ານນ້ຳຍ້ອນເກົ່າ ເມືອງຫ້ວຍຊາຍ ແຂວງບໍ່ແກ້ວ ພໍ່ແມ່ພີ່ນ້ອງເນາະ. ກະຫຼັງຈາກທີ່ວ່າມື້ນັ້ນຄູດອຍໄປເກັບໝາກຖົ່ວສອງສາມມື້ ພໍ່ແມ່ພີ່ນ້ອງເນາະ ກະມາມື້ນີ້ກະຄືມາປ່ຽນງານ ພໍ່ແມ່ພີ່ນ້ອງເນາະ ຈາກໄປເກັບໝາກຖົ່ວຢູ່ສວນຈີນ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະຄືມາເຮັດວຽກໃໝ່ ກະຄືເປັນວຽກກໍ່ສ້າງ ພໍ່ແມ່ພີ່ນ້ອງເອີຍເນາະ. ກະຄືຄູດອຍກັບໝູ່ມາຮັບເໝົາ ກະຄືກຳລັງຈະຖອກເສົາເຮືອນໃຫ້ເພິ່ນເນາະ. ໃນຕອນນີ້ກະມາຮອດຢູ່ບ່ອນ ຫຼືວ່າສະຖານທີ່ທີ່ວ່າເພິ່ນຈະຕັ້ງເຮືອນເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ນີ້ ຕາມນີ້ກະເປັນເຫຼັກ ເປັນເຄື່ອງມື ແມ່ນຫຍັງກະຄືກຽມມາຄົບ ພໍ່ແມ່ພີ່ນ້ອງເນາະ. ແຕ່ວ່າດຽວນີ້ເຮົາຖ້າໄຟຟ້າ ກະຄືຊິຕັດເຫຼັກ ພໍ່ແມ່ພີ່ນ້ອງເນາະ ເພາະວ່າເມື່ອກີ້ສາຍໄຟເຮົາມັນຊັອດ ພໍ່ແມ່ພີ່ນ້ອງເນາະ. ແລ້ວກະດຽວນີ້ຄິດວ່າໜ້າຈະເປັນໄຟຢູ່ເຮືອນຂອງເພິ່ນ ອາດຈະເພ ຫຼືວ່າມັນຊັອດ ພໍ່ແມ່ພີ່ນ້ອງເນາະ. ກະຄືໝົດທັງບ້ານ ກະຄືມັນບໍ່ຮຸ່ງເນາະ ກະຄືພາຍໃນບ້ານມັນບໍ່ຮຸ່ງ ພໍ່ແມ່ພີ່ນ້ອງເນາະ. ຄິດວ່າໄຟມັນໜ້າຈະຊັອດ ເພາະວ່າເມື່ອກີ້ມັນຊັອດຢູ່ນີ້. ຕົວນີ້ກະເປັນເຄື່ອງມືທີ່ວ່າເຮົາຈະເຮັດມາ ນີ້ ເຫຼັກແມ່ນຫຍັງກະຄືເຈົ້າຂອງເຮືອນເພິ່ນສັ່ງມາເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ນີ້ ບ່ອນນີ້ເພິ່ນຖົມດິນໃໝ່ ນີ້ ເປັນແຮ່ເປັນຊາຍແມ່ນຫຍັງເພິ່ນກະກຽມມາຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ກະຄືປ່ຽນວຽກປ່ຽນງານ ພໍ່ແມ່ພີ່ນ້ອງເນາະ. ວຽກອັນໃດທີ່ວ່າມັນພໍທີ່ວ່າຈະໄດ້ເງິນໄດ້ຄຳ ພໍ່ແມ່ພີ່ນ້ອງເນາະ ກະຄືໄມ່ເລືອກງານໄມ່ຍາກຈົນ ພໍ່ແມ່ພີ່ນ້ອງເອີຍເນາະ. ວຽກອັນໃດກະເຮັດໄດ້ໝົດ ຖ້າຫາກວ່າມັນບໍ່ຜິດກົດໝາຍ ມັນບໍ່ເດືອດຮ້ອນຕໍ່ຄົນອື່ນ ຄູດອຍເຮັດໄດ້ໝົດ ພໍ່ແມ່ພີ່ນ້ອງເນາະ. ບໍ່ວ່າຈະເປັນວຽກໜັກວຽກເບົາ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ມານຳໝູ່ ໃນຂະນະທີ່ວ່າຖ້າໄຟ ໝູ່ກໍນອນແຂງແຮງຢູ່ ຫຼິ້ນມືຖື ຖ້າໄຟຟ້າ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ຖ້າຫາກວ່າໄຟບໍ່ມາກະວຽກບໍ່ເກີດ ເພາະວ່າເຮົາຈະໄດ້ຕັດເຫຼັກ ພໍ່ແມ່ພີ່ນ້ອງເອີຍ. ນີ້ ຄືຕົວນີ້ຈະເປັນເຫຼັກທີ່ວ່າເຮົາຈະເຮັດເສົາເນາະ. ຫຼັງຈາກໄຟມາແລ້ວກະເຮົາກະຈະຕັດເຫຼັກ. ຕົວນີ້ເປັນເຫຼັກເສົາ ຕົວນີ້ເປັນເຫຼັກທີ່ວ່າເພິ່ນຈະມັດເສົາເນາະ. ແຕ່ວ່າບໍ່ຮູ້ວ່າທາງຝັ່ງໄທເພິ່ນຈະເອີ້ນວ່າເຫຼັກແມ່ນຫຍັງ ທາງຝັ່ງລາວເພິ່ນຈະເອີ້ນວ່າເຫຼັກປອກ ແມ່ນຮັກ ຮັກ ເຫຼັກປອກ ແຈ້ນອອກແລ້ວເຫຼັກປອກ. ນີ້ ອັນນີ້ເຮົາຈະເຮັດປອກເນາະ ແລ້ວຈະຕັດເປັນເຫຼັ້ມເປັນເຫຼັ້ມໃຫ້ມັນສັ້ນ ພໍ່ແມ່ພີ່ນ້ອງເນາະ ແລ້ວກະຈະມາຂຸດ. ນີ້ ບ່ອນນີ້ກະຄືບ່ອນທີ່ວ່າເຮົາໝາຍ ຄືຈະເຮັດປອກຂອງມັນ ພໍ່ແມ່ພີ່ນ້ອງເນາະ. ນີ້ ເຮົາໝາຍເປັນທີ່ຮຽບຮ້ອຍ ແຕ່ວ່າເຮົາຈະຕັດເຫຼັກມາຕອກໃສ່ຢູ່ບ່ອນນີ້ ແລ້ວກະຈະຫັກປອກ ພໍ່ແມ່ພີ່ນ້ອງເນາະ. ນີ້ ດຽວລໍເບິ່ງສີມື ພໍ່ແມ່ພີ່ນ້ອງເອີຍເນາະ. ງານກໍ່ສ້າງກະຄືໄປກັບທີມງານເກົ່າ ພໍ່ແມ່ພີ່ນ້ອງເນາະ ໄປກັບນາຍບ້ານ. ແຕ່ວ່າດຽວນີ້ນາຍບ້ານກະຍັງໄປເຮັດອີກບ່ອນໜຶ່ງ ເພາະວ່າຮັບວຽກມາຢູ່ສອງສາມບ່ອນ ພໍ່ແມ່ພີ່ນ້ອງເນາະ. ກະບ່ອນໃດກະແບ່ງກັນໄປເນາະ ຄົນໜຶ່ງໄປເຮັດບ່ອນນີ້ ອີກຄົນໜຶ່ງກະໄປເຮັດອີກບ່ອນໜຶ່ງ ແບບນີ້ ພໍ່ແມ່ພີ່ນ້ອງເອີຍເນາະ. ກະເປັນວຽກໃໝ່ ກະຄິດວ່າອີກປະມານອາທິດໜຶ່ງສອງອາທິດພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ. ຊ່ວງນີ້ກະເປັນຊ່ວງທີ່ວ່າຄູດອຍບໍ່ໄດ້ເດີນທາງໄປໃສ ພໍ່ແມ່ພີ່ນ້ອງເນາະ ເນື່ອງຈາກວ່ານ້ຳມັນມັນແພງ ແລ້ວກະຊ່ວງນີ້ຍອດວິວຂອງຄູດອຍກະບໍ່ຄ່ອຍດີ ພໍ່ແມ່ພີ່ນ້ອງເນາະ. ແລ້ວກະບວກກັບລົດຂອງຄູດອຍ ຊ່ວງນີ້ມັນບໍ່ມີປາຍ ໄປໃສມາໃສມັນກະລຳບາກ ພໍ່ແມ່ພີ່ນ້ອງເນາະ. ກະຖ້າຫາກວ່າມີໂອກາດກະຈະໄດ້ເດີນທາງ ຖ້າຫາກວ່າບໍ່ມີໂອກາດກະຈະໄດ້ມາເຮັດວຽກຢູ່ບ້ານແບບນີ້ ພໍ່ແມ່ພີ່ນ້ອງເອີຍເນາະ. ກະຄືມີວຽກອັນໃດທີ່ວ່າມັນຈະພໍໄດ້ເງິນລ້ຽງຄອບລ້ຽງຄົວ ກະຈະມາເຮັດແບບນີ້. ຖ້າຫາກວ່າມື້ໃດຫາກວ່າມີໂອກາດເດີນທາງ ເຮົາກະອາດຈະເດີນທາງໄປຊ່ວຍເຫຼືອສັງຄົມຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ດຽວເປັນຈັ່ງໃດລະຄອຍຕິດຕາມຮັບຊົມໄປນຳກັນ ພໍ່ແມ່ພີ່ນ້ອງເນາະ. ມື້ແລກແຫກໝານ ພໍ່ແມ່ພີ່ນ້ອງ ກະຄືມື້ທຳອິດຂອງການເຮັດວຽກກໍ່ສ້າງ ພໍ່ແມ່ພີ່ນ້ອງເນາະ ກະຄືມື້ທຳອິດ ເຮົາຈະມາຕັດເຫຼັກ ແລ້ວກະເຮັດປອກໂຕນີ້ ພໍ່ແມ່ພີ່ນ້ອງເນາະ. ນີ້ ໂຕນີ້ເປັນໂຕທີ່ວ່າມັນແລ້ວ ພໍ່ແມ່ພີ່ນ້ອງເນາະ. ຕອນນີ້ໝູ່ກະກຳລັງນັບ ຄືປະເປັນອັນເປັນອັນເນາະ. ມັດໜຶ່ງໃຫ້ມັນກຸມເສົາໜຶ່ງ ພໍ່ແມ່ພີ່ນ້ອງເນາະ. ງານແລກແຫກໝານ ມື້ທຳອິດ ກະວຽກກະບໍ່ຄ່ອຍໜັກປານໃດ ພໍ່ແມ່ພີ່ນ້ອງເນາະ ເພາະວ່າມື້ທຳອິດເປັນວຽກຄືໂຕນີ້ເນາະ ຫັກປອກຈະເຮັດເສົາ ພໍ່ແມ່ພີ່ນ້ອງເອີຍເນາະ. ກະມື້ທຳອິດກະມີແຕ່ສອງຄົນ ນີ້ ທຳໄດ້ທຸກຢ່າງ ງານເລັກງານນ້ອຍ ງານໃຫຍ່ ວຽກກໍ່ສ້າງ ຮັບຈ້າງ ເຮັດໄດ້ເບິດ ພໍ່ແມ່ພີ່ນ້ອງເນາະ. ໄມ່ເລືອກງານ ໄມ່ຍາກຈົນ. ກະບໍ່ຮູ້ວ່າຈະໃຊ້ເວລາປະມານຈັກມື້ ພໍ່ແມ່ພີ່ນ້ອງ ທີ່ວ່າຈະມາຮັບເໝົາຢູ່ບ່ອນນີ້ຈຶ່ງຈະແລ້ວ. ແຕ່ວ່າຖ້າມັນມີງານກະເຮັດໄປເລື້ອຍໆ ພໍ່ແມ່ພີ່ນ້ອງເນາະ. ຊ່ວງນີ້ພໍ່ແມ່ພີ່ນ້ອງອາດຈະບໍ່ຄ່ອຍເຫັນຄູດອຍໄປຊ່ວຍເຫຼືອສັງຄົມປານໃດ ພໍ່ແມ່ພີ່ນ້ອງເນາະ ເພາະວ່າຊ່ວງນີ້ຢູ່ທາງຝັ່ງເຮົາກະ ຫຼັກໆກະນ້ຳມັນແພງ ພໍ່ແມ່ພີ່ນ້ອງເນາະ. ອັນທີສອງກະຄືເລື່ອງຄວາມປອດໄພ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າຊ່ວງນີ້ບ້ານເມືອງມັນບໍ່ຄ່ອຍປານໃດ ພໍ່ແມ່ພີ່ນ້ອງເນາະ. ຊ່ວງນີ້ນີ້ມີຄົນທີ່ວ່າແບບເສພີຫຼາຍ ແລ້ວກະໃໝ່ໆລ່າສຸດ ພໍ່ແມ່ພີ່ນ້ອງເນາະ ກະຄືຊ່ວງສອງສາມມື້ເນາະ ຫາກສອງສາມມື້ ສີ່ຫ້າມື້ ເພື່ອນ ສອງ ສາມ ສີ່ ຫ້າ ມັນເປັນຍອດອາວິຊາ ປະມານສີ່ຫ້າມື້ນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກະຄືຢູ່ເມືອງທີ່ບ່ອນຄູດອຍຢູ່ນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ກະຄືມີການຄາດຕະກຳກັນ ພໍ່ແມ່ພີ່ນ້ອງເນາະ. ໃນຂະນະທີ່ວ່າຜູ້ຊາຍຄົນໜຶ່ງກຳລັງໄປກິນກ໋ວຍຕຽວ ຫຼືວ່າເຝີ ທາງລາວຈະເອີ້ນວ່າເຝີ ແຕ່ວ່າຖ້າທາງໄທຈະເອີ້ນວ່າກ໋ວຍຕຽວ. ໃນຂະນະທີ່ວ່າກຳລັງຖ້າກິນກ໋ວຍຕຽວຢູ່ຮ້ານ ແລ້ວກະມີຜູ້ຊາຍສອງຄົນລົງຈາກລົດ ກະຄືເອົາປືນຍິງ ກະຄືເສຍຊີວິດຄາທີ່ເລີຍເນາະ. ກະເລີຍເຮັດໃຫ້ຊ່ວງນີ້ ຖ້າວ່າຈະໄປໃສມາໃສ ກະຄືຖ້າຫາກວ່າບໍ່ມີທີມງານ ບໍ່ມີໝູ່ ກະໄປກະບໍ່ຢາກໄປໄກຫຼາຍ ພໍ່ແມ່ພີ່ນ້ອງເນາະ. ມັນບໍ່ເໝືອນຄືແຕ່ກ່ອນ ຄືເມື່ອກ່ອນຄູດອຍມີທີມງານທີ່ວ່າໄປນຳ ໄປໃສ ລຸຍໃສລຸຍກັນ ລຸຍນ້ຳລຸຍຝົນ. ແຕ່ວ່າດຽວນີ້ກະຄືທີມງານກະຕິດພາລະກິດ ພໍ່ແມ່ພີ່ນ້ອງເນາະ ກະເລີຍເຮັດໃຫ້ການເດີນທາງມັນຄ່ອນຂ້າງຍາກ ໄປຄົນດຽວກະຢ້ານ ພໍ່ແມ່ພີ່ນ້ອງເອີຍເນາະ. ກໍເລີຍກັບມາຢູ່ບ້ານ ມີອັນໃດກໍເຮັດໄປອັນນັ້ນ ພໍ່ແມ່ພີ່ນ້ອງ. ອັນໃດທີ່ວ່າເປັນວຽກທີ່ວ່າມັນພໍຈະໄດ້ເງິນ ກະເຮັດໄປ. ຖ້າຫາກວ່າມີໂອກາດໄດ້ເດີນທາງ ໄດ້ໄປຊ່ວຍເຫຼືອສັງຄົມ ກະເດີນທາງ ພໍ່ແມ່ພີ່ນ້ອງເນາະ. ກະຝາກທຸກຄົນເປັນກຳລັງໃຈໃຫ້ຄູດອຍເນາະ ໂດຍການກົດຕິດຕາມ ກົດໄລ ກົດແຊ ແລ້ວກະຢ່າລືມເບິ່ງໂຄສະນາໃຫ້ຄູດອຍ ເພື່ອທີ່ວ່າຈະເປັນກຳລັງໃຈໃຫ້ຄູດອຍ ພໍ່ແມ່ພີ່ນ້ອງເອີຍເນາະ. ເພື່ອທີ່ວ່າຈະໃຫ້ຄູດອຍມີລາຍໄດ້ໃນການເຮັດຄລິບເນາະ ພໍ່ແມ່ພີ່ນ້ອງເນາະ ກໍຄືດ້ວຍການບໍ່ຂ້າມໂຄສະນາ. ກະມື້ນີ້ກະຍັງເປັນວຽກເບົາໆ ພໍ່ແມ່ພີ່ນ້ອງເນາະ ກໍຄືຄູດອຍບໍ່ເລືອກງານ ພໍ່ແມ່ພີ່ນ້ອງ ກໍຄືທຸກສິ່ງທຸກຢ່າງຕ້ອງຄ່ອຍເຮັດຄ່ອຍເປັນ. ອັນໃດຄູດອຍເຮັດບໍ່ເປັນກະຝຶກເອົາ ພໍ່ແມ່ພີ່ນ້ອງເນາະ ກະຖາມນາຍຊ່າງເພິ່ນ ວ່າເຮັດຈັ່ງໃດ ແນວໃດມັນດີ ທັງດີແລ້ວກະທັງງາມເນາະ. ງາມຢ່າງດຽວກໍບໍ່ໄດ້ ພໍ່ແມ່ພີ່ນ້ອງເນາະ, ດີຢ່າງດຽວບໍ່ງາມກໍບໍ່ໄດ້ ພໍ່ແມ່ພີ່ນ້ອງເອີຍ. ເພາະວ່າການເຮັດຫໍເຮັດເຮືອນ ການມາຮັບເໝົາເຮັດວຽກກໍ່ສ້າງ ກໍຄືມັນຕ້ອງມີຄຸນນະພາບ ແລ້ວກະຄວາມງາມໄປພ້ອມຄຽງຄູ່ກັນ ພໍ່ແມ່ພີ່ນ້ອງເນາະ. ຫາກວ່າມີແຕ່ຄຸນນະພາບ ກໍຄືຄວາມງາມມັນບໍ່ໄດ້ ກະເພິ່ນກໍບໍ່ມັກ ພໍ່ແມ່ພີ່ນ້ອງເອີຍ. ຖ້າຫາກວ່າມີແຕ່ຄວາມງາມ ຄຸນນະພາບບໍ່ໄດ້ ກະເພິ່ນກໍບໍ່ມັກຄືກັນເນາະ. ສະນັ້ນມັນຕ້ອງຄວບຄູ່ກັນໄປທັງສອງຢ່າງ ກໍຄືຕ້ອງຄຸນນະພາບຕ້ອງມາກ່ອນ ແລ້ວກະຄວາມງາມກໍຕ້ອງມາຕື່ມ ພໍ່ແມ່ພີ່ນ້ອງເອີຍເນາະ. ກະເປັນມື້ແລກທີ່ວ່າຄູດອຍມາເຮັດວຽກກໍ່ສ້າງ ຮັບເໝົາກໍຄືຕັ້ງເສົາເຮືອນ ຫຼໍ່ເສົາເຮືອນ ພໍ່ແມ່ພີ່ນ້ອງເນາະ. ແຕ່ຕອນນີ້ກໍຄືເຮົາຍັງບໍ່ໄດ້ແທກບ່ອນທີ່ວ່າຈະຝັງເສົາ ເພາະວ່າເຮົາຈະມັດເຫຼັກຕົວນີ້ ແລ້ວກະມັດ ແລ້ວກະໃຫ້ມັນແລ້ວໝົດລຽບຮ້ອຍ ຈຶ່ງຈະມາແທກບ່ອນຈະຕັ້ງເສົາ ແລ້ວກະຈະຂຸດຂຸມ ຈຶ່ງຈະຕັ້ງເສົາ ແລ້ວກະກໍ່ເຄຄານ. ຫຼັງຈາກນັ້ນຄ່ອຍວ່າກັນຕື່ມ ພໍ່ແມ່ພີ່ນ້ອງເນາະ. ເພາະວ່າວຽກຕົວນີ້ກໍຄືມີແຕ່ເທເສົາ ພໍ່ແມ່ພີ່ນ້ອງເນາະ. ຫຼັງຈາກເທເສົາ ຖ້າຫາກວ່າເພິ່ນຢາກໃຫ້ເຮັດຕໍ່ກໍເຮັດໄປ, ຖ້າຫາກວ່າເພິ່ນມີນາຍຊ່າງທີ່ວ່າດີກວ່າທີມງານຂອງຈຸເຮົາ ພໍ່ແມ່ພີ່ນ້ອງເນາະ, ເພິ່ນກໍໄປຮັບຈ້າງທີມງານອື່ນເນາະ. ກໍຄືເຮັດໄປໝົດ. ວິທີຫັກອອກກໍຄືແບບງ່າຍໆ ພໍ່ແມ່ພີ່ນ້ອງເນາະ, ບໍ່ຍາກ. ຫາກວ່າຄົນຕັ້ງໃຈທີ່ວ່າຈະຮຽນຮູ້. ເນາະ ແບບງ່າຍໆເລີຍ. ໂອ້ໂທ້ ບໍ່ທຳມະດາ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ເບິ່ງແຕ່ສອງມື ດຳປຶດປືເລີຍ. ກະຄືມື້ນີ້ ພໍ່ແມ່ພີ່ນ້ອງເນາະ ເຮັດວຽກໄດ້ໜ້ອຍ ເພາະວ່າໄຟຟ້າຢູ່ເຮືອນເຈົ້າຂອງເຮືອນ ບ່ອນທີ່ວ່າເຮົາຈະຕໍ່ມາມັດເຫຼັກ ກະຄືມັນບໍ່ດີ ມັນຊັອດ ມັນເພ ພໍ່ແມ່ພີ່ນ້ອງເນາະ. ແລ້ວກະໃນຕອນເຊົ້າກະຄືເຮົາບໍ່ໄດ້ເຮັດວຽກ ກະຄືເຮົາໄດ້ເຮັດວຽກກະຄືເປັນຕອນແລງ. ທາງເຈົ້າຂອງເຮືອນເພິ່ນກະເອີ້ນຊ່າງໄຟຟ້າມາແປງໄຟ ຄືໄດ້ເຄິ່ງມື້ເນາະ ຕອນເຊົ້າ ກະຄືປະມານ 12 ໂມງ ເພິ່ນໂທມາບອກວ່າແປງໄຟລຽບຮ້ອຍເນາະ ຈຶ່ງໂທຄູດອຍກັບໝູ່ລົງມາ. ເພາະວ່າຖ້າວ່າບໍ່ມີໄຟຟ້າກະຄືງານເຮົາກະບໍ່ຊ່າງເຮັດ ເພາະວ່າເຮົາຕ້ອງໃຊ້ໄຟກະຄືຕັດເຫຼັກ ພໍ່ແມ່ພີ່ນ້ອງເນາະ. ຖ້າວ່າບໍ່ມີໄຟກະຄືເຮົາກະຕັດເຫຼັກບໍ່ໄດ້. ກໍເລີຍຖ້າໃຫ້ໄຟມາ ຈຶ່ງມາເຮັດ ກໍຄືໃນເວລາຕອນແລງ ຫຼືວ່າຕອນສວຍ. ກະຖ້າຫາກວ່າມື້ນີ້ບໍ່ແລ້ວ ກະມື້ອື່ນເຮັດຕໍ່. ລືມເລີຍ. ນີ້ ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຜົນງານເນາະ. ນີ້ຜົນງານ ນີ້ໝູ່ພໍ່ແມ່ພີ່ນ້ອງເນາະ ສອງຄົນ ນາຍຊ່າງໃຫຍ່ ນາຍຊ່າງຄົນປູນ ພໍ່ແມ່ພີ່ນ້ອງເອີຍ. ອັນນີ້ເປັນໂຕທີ່ວ່າເຮົາຫັກໄດ້ ພໍ່ແມ່ພີ່ນ້ອງ. ໄດ້ຈັກເສົາແລ້ວ? 10 ເສົາ. 10 ເສົາ ທັງໝົດມັນມີຢູ່ 14 ເສົາ ດຽວນີ້ຍັງຢູ່ສີ່ເສົາ ພໍ່ແມ່ພີ່ນ້ອງເນາະ. ກະເປັນມັດເປັນມັດ ກະຄືໂຕນີ້ມັດໜຶ່ງກະຈະໄດ້ເສົາໜຶ່ງ ພໍ່ແມ່ພີ່ນ້ອງເນາະ. ພຸ້ນ ເຫຼັກຍັງຢູ່ທາງນັ້ນເນາະ. ນີ້ ໄທເຮືອນເພິ່ນກະ ຄືເຈົ້າຂອງເຮືອນເພິ່ນກະເອົາເຕັນມາກາງໃຫ້ຄູດອຍກັບໝູ່ ເພາະວ່າມັນຮ້ອນ. ກະຄືວຽກໂຕນີ້ເຮົາສາມາດນັ່ງເຮັດບ່ອນຮົ່ມໄດ້ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ກະຈະປະມານນີ້ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ເນາະ ກະບໍ່ມີຫຍັງຫຼາຍເນາະ. ກະໃນຊ່ວງນີ້ກະອາດຈະເຫັນຄລິບທີ່ວ່າຄູດອຍໄປເຮັດວຽກແດ່ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຖ້າຫາກວ່າຄູດອຍບໍ່ຖ່າຍຄລິບແບບນີ້ໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງ ກະມັນຈະບໍ່ມີຄລິບທີ່ວ່າຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ກະຖ່າຍ ກະຄືແຕ່ລະມື້ວິຖີຊີວິດທີ່ວ່າຄູດອຍໄປຫຍັງເຮັດຫຍັງເນາະ ເພື່ອໃຫ້ FC ຫາຍຄິດຮອດ ພໍ່ແມ່ພີ່ນ້ອງເນາະ. ເພາະວ່າຖ້າຫາກວ່າຄູດອຍຫາຍໄປດົນ ກະ FC ເນາະ ກະຖາມຫາ ຄູດອຍກະຄິດຮອດ FC ເບິດທຸກທ່ານນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຄືກັບ FC ຄິດຮອດຄູດອຍເນາະ ກະແບບນີ້ນັ້ນແຫຼະ. ຄູດອຍເຮັດຫຍັງກະຈະຖ່າຍຊີວິດປະຈຳວັນຂອງຄູດອຍກັບຄອບຄົວ ໃນຊ່ວງທີ່ວ່າຄູດອຍຢູ່ຫໍຢູ່ເຮືອນ ກະຈະຖ່າຍວິຖີຊີວິດແຕ່ລະມື້ເຮັດຫຍັງໄປຫຍັງເນາະ. ຖ້າຫາກວ່າບໍ່ຢູ່ເຮືອນ ກະຄືອອກເດີນທາງ ກະຈະຖ່າຍເນາະ ກະຄືວິຖີຊີວິດຂອງຄົນບົນດອຍ ແລ້ວກະການຊ່ວຍເຫຼືອສັງຄົມ ພໍ່ແມ່ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ ພໍ່ແມ່ພີ່ນ້ອງເນາະ. ແລ້ວກະສຸດທ້າຍຄູດອຍກະຂໍອວຍໄຊອວຍພອນເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາ. ບໍ່ວ່າຈະຄິດສິ່ງໃດ ທຳສິ່ງໃດ ກະຂໍໃຫ້ມີແຕ່ຜົນສຳເລັດເນາະ. ກະສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ. ສະບາຍດີ.